ເຫດການດັ່ງກ່າວນີ້ໄດ້ເກີດຂຶ້ນທີ່ໝູ່ບ້ານແຫ່ງໜຶ່ງ, ເປັນໝູ່ບ້ານແຄມນ້ຳຂອງເຂດພາກເໜືອຂອງລາວ, ຄືບ້ານຫາດສັດ, ປັດຈຸບັນເອີ້ນວ່າບ້ານຫາດດອນແກ້ວ, ຢູ່ເໜືອປາກແບງ ແຂວງອຸດົມໄຊ. ມື້ໜຶ່ງ ໃນຍາມລະດູນ້ຳຂອງເຕັມຝັ່ງ, ຕົ້ນລະດູໜາວປີ ຄ.ສ. 2003 ມີຊາວບ້ານໄດ້ພົບເຫັນແພໄມ້ຫົກລຳໜຶ່ງ ລ່ອງໄຫຼມາຕາມສາຍກະແສແມ່ນ້ຳຂອງ. ເຫັນດັ່ງກ່າວນັ້ນ ລາວເລີຍໄດ້ໄປຕ້ອນເອົາເຂົ້າຝັ່ງ. ໃນແພລຳນັ້ນປາກົດວ່າມີພະພຸດທະຮູບໜຶ່ງອົງ, ມີຄັນຮົ່ມກັ້ງມາພ້ອມ, ມີຜ້າໄຕ, ບາດ, ປຶ້ມ ແລະ ຕາລະບັດ. ຊາວບ້ານຄົນນັ້ນໄດ້ຮັບເອົາພະພຸດທະຮູບໄວ້ ແລ້ວມ້າງແພປ່ອຍໄຫຼນ້ຳໄປ. ຈາກນັ້ນລາວໄດ້ເມືອໄຫວ້ພະອາຈານທີ່ວັດບ້ານຫາດສັດ ເພື່ອຈະນຳເອົາພະພຸດທະຮູບດັ່ງກ່າວນີ້ຂຶ້ນມາໄວ້ທີ່ວັດນັ້ນ. ແຕ່ພະໄດ້ອອກຄວາມເຫັນວ່າບໍ່ສົມຄວນຈະເອົາເຂົ້າມາໄວ້ວັດເຮົາເລີຍ ເພາະຢ້ານເປັນພະອະປະມົງຄົນ, ອາດເປັນພະເຂັດພະຂວາງກໍເປັນໄດ້. ເມື່ອໄດ້ຍິນດັ່ງນັ້ນ ລາວກັບປ່ຽນແນວຄິດທັນທີ, ຈຶ່ງໄປຕັດເອົາຕົ້ນກ້ວຍສີ່ຕອນມາເຮັດເປັນແພ, ແລ້ວປ່ອຍພະພຸດທະຮູບນັ້ນໄຫຼນ້ຳຂອງໄປຈາກທ່າວັດບ້ານຫາດສັດນັ້ນທັນທີ. ຫຼາຍວັນຕໍ່ມາ, ເມື່ອຊາວບ້ານປາກແບງລ່ອງເຮືອລົງໄປທຸລະ, ຈຶ່ງໄດ້ພົບແພພະດັ່ງກ່າວນັ້ນ. ພາກັນຈະຍົກເອົາພະເຂົ້າເຮືອ, ແຕ່ປາກົດວ່າເຫັນສີແດງຕິດຢູ່ຜານັ່ງນັ້ນ, ກໍພາກັນຢ້ານ, ຄິດວ່າແມ່ນເລືອດ, ແຕ່ຈະປ່ອຍໃຫ້ໄຫຼນ້ຳຕໍ່ໄປກໍຄິດເສຍດາຍ, ຈຶ່ງແກ້ເອົາເຊືອກເຮືອ ແລ້ວມັດແພພະນັ້ນຕິດກັບກ້ອນຫີນໃຫຍ່ໄວ້, ຄິດວ່າເມື່ອຕອນຂາກັບຄືນບ້ານຈຶ່ງມາແວະເອົາ. ໃນເວລາດຽວກັນນັ້ນເອງ, ເຂົາເຈົ້າໄດ້ໂທລະສັບເມືອຖາມຄວາມເຫັນນຳເຖົ້າແກ່ຜູ້ອາວຸໂສການຈັດຕັ້ງບ້ານທີ່ບ້ານປາກແບງ, ແຕ່ກໍໄດ້ຮັບຄຳຕອບຢ່າງດຽວກັນກັບພະທີ່ວັດບ້ານຫາດສັດ, ຄືບໍ່ໃຫ້ເອົາເມືອ ເພາະເປັນພະຕົກໄຟໄຫຼນ້ຳ, ເພິ່ນວ່າອາດຈະເປັນພະເຂັດພະຂວາງ. ພໍເມື່ອເສັດທຸລະລຽບຮ້ອຍແລ້ວ, ພາກັນຂີ່ເຮືອກັບຄືນບ້ານ. ເມື່ອກັບມາຮອດໂງ່ນຫີນບ່ອນທີ່ມັດແພເອົາໄວ້ນັ້ນ, ເພື່ອຈະແກ້ປ່ອຍໃຫ້ແພໄຫຼນ້ຳໄປເສຍ, ແຕ່ປາກົດວ່າເຊືອກທີ່ມັດແພໄວ້ນັ້ນໄດ້ຫຼຸດອອກຈາກໂງ່ນຫີນ, ເຮັດໃຫ້ແພໄຫຼນ້ຳອອກໄປເອງກ່ອນແລ້ວ. ແລະ ຕໍ່ມາແພພະດັ່ງກ່າວໄດ້ໄຫຼລົງໄປຄ້າງຢູ່ກ້ອນຫີນ ຢູ່ບໍລິເວນຄົກຟານໂຕນ, ກ້ອງບ້ານຄົກສູດ ເໜືອບ້ານປາກງຶ່ມ, ເຮັດໃຫ້ຊາວບ້ານທີ່ມາຕຶກປາຫາກິນແຖວນັ້ນບໍ່ຄ່ອຍສະບາຍໃຈ, ເພາະຢ້ານໄປຕ້ອງໄປຕຳນຳເອົາຄວາມເຈັບຄວາມໄຂ້ໄດ້ປ່ວຍ. ຫຼາຍວັນຕໍ່ມາ, ມີຊາວບ້ານຜູ້ໜຶ່ງຄິດຈະໄປປ່ອຍແພນັ້ນໃຫ້ໄຫຼໄປບ່ອນອື່ນ, ແຕ່ລາວຈະຍູ້ລົງກໍຢ້ານແພນັ້ນຈະປີ້ນ, ພະພຸດທະຮູບຈະຈົມນ້ຳ. ລາວກໍມາຄິດອີກວ່າ ຈະອຸ້ມເອົາພະນັ້ນອອກຈາກແພກ່ອນ ແລ້ວຄ່ອຍດຶງແພລົງນ້ຳ. ແຕ່ລາວກໍບໍ່ສາມາດຈະຍົກພະນັ້ນອອກໄດ້, ຈຶ່ງປະໄວ້ກ່ອນ ແລະ ຄິດວ່າມື້ໃໝ່ມີຫຼາຍຄົນຈຶ່ງຊ່ອຍກັນມາເອົາລົງ. ເມື່ອຊາວບ້ານຄົນນັ້ນກັບມາເຖິງເຮືອນຕົກກາງຄືນມາ, ລາວໄດ້ຝັນວ່າ ມີພະພິກຂຸ ແລະ ພໍ່ເຖົ້າຂາວຜູ້ໜຶ່ງມາບອກໃນລາງຄວາມຝັນລາວວ່າ, ສູເຈົ້າທັງຫຼາຍຢ່າໄດ້ໄປຈັບໄປບາຍພະອົງນັ້ນເດີ້, ເພາະເຈົ້າຂອງເພິ່ນກຳລັງເດີນທາງມາແຕ່ທາງໃຕ້ພຸ້ນ, ເພິ່ນຈະມາຮັບເອົາ. ພໍຕື່ນເຊົ້າມາລາວກໍໄດ້ນຳເອົາຄວາມຝັນນັ້ນໄປເລົ່າບອກໃຫ້ຄົນທັງຫຼາຍ ແລະ ບໍ່ມີໃຜກ້າໄປແຕະຕ້ອງພະອົງນັ້ນອີກ. 3 ວັນຕໍ່ຈາກນັ້ນ, ຄືໃນມື້ວັນທີ 10 ເດືອນພຶສຈິກາ ປີ 2003 ທາງສຳນັກວັດພູຄວາຍໂພຄາຣາມ ນຳໂດຍພະຈິນນະທຳໂມ ພິກຂຸ ຈັນທະລິນ ພ້ອມດ້ວຍພະສົງສາມະເນນ ແລະ ອອກຕົນຍາດໂຍມປະມານ 150 ກວ່າຄົນ ໄດ້ພາກັນເດີນທາງອອກຈາກນະຄອນຫຼວງພະບາງໂດຍທາງເຮືອ ຂຶ້ນເມືອຕາມລຳນ້ຳຂອງ ເພື່ອເມືອທຳບຸນທອດຜ້າປ່າຕາມໝູ່ບ້ານຕ່າງໆແຄມຂອງ ເຊັ່ນ ວັດບ້ານລາດຫານ, ວັດບ້ານຫາດເຕີ, ວັດບ້ານຫ້ວຍຂະ, ວັດບ້ານທ່ານຸນ ເຫຼົ່ານີ້ເປັນຕົ້ນ. ສ່ວນຈຸດໝາຍທີ່ສຸດທ້າຍຂອງການເດີນທາງໃນຄັ້ງນີ້ ແມ່ນເມືອຮັບເອົາພະປະທານທີ່ແຂວງບໍ່ແກ້ວ ເມືອງຫ້ວຍຊາຍ. ວັນທີ 12 ຕອນເຊົ້າ, ຂະບວນເຮືອນຳໂດຍ ພະຈິນນະທຳໂມ ພິກຂຸ ຈັນທະລິນ ໄດ້ເດີນທາງຕາມລຳແມ່ນ້ຳຂອງຂຶ້ນມາຮອດບໍລິເວນຄົກຟັນໂຕນ. ຢູ່ເໜືອບ້ານປາກງື່ມ, ຢູ່ກ້ອງບ້ານຄົກສູດ, ໄດ້ພົບເຫັນພະພຸດທະຮູບອົງໜຶ່ງ ອຸ້ມບາດຄ້າຍກັບນັ່ງສັນເຂົ້າຢູ່ແຄມນ້ຳຂອງນັ້ນ. ຊຶ່ງພະພຸດທະຮູບລັກສະນະດັ່ງກ່າວນີ້ບໍ່ເຄີຍປາກົດເຫັນໃນລາວ, ຈຶ່ງໄດ້ພາກັນແວ່ຮັບເອົາ. ໃນເວລານັ້ນເປັນຕອນເຊົ້າປະມານ 10 ໂມງ 15 ນາທີ, ໄດ້ອັນເຊີນພະອົງເຂົ້າປະທັບໃນເຮືອແລ້ວເດີນທາງຂຶ້ນເໜືອເມືອຈົນເຖິງບ້ານປາກແບງ, ທອດຜ້າປ່າແລ້ວນອນພັກຢູ່ບ້ານປາກແບງນີ້ໜຶ່ງຄືນ. ຕາມລະຫວ່າງທາງແຕ່ບ້ານປາກແບງ ແຂວງອຸດົມໄຊ ລຽບແຄມຝັ່ງແມ່ນ້ຳຂອງ ຈົນເຖິງເມືອງຫ້ວຍຊາຍ ແຂວງບໍ່ແກ້ວ. ເມື່ອຂະບວນເຮືອນີ້ຈອດພັກຢູ່ບ້ານໃດ ກໍມີພຸດທະສາສະນິກະຊົນຄົນທັງຫຼາຍ ພາກັນມາຂາບໄຫວ້ ແລະ ບູຊາຕະຫຼອດທາງ. ເມື່ອໄດ້ຮັບເອົາພະປະທານທີ່ຊຽງຂອງແລ້ວ, ໄດ້ກັບມາທີ່ເມືອງຫ້ວຍຊາຍ ແລະ ກັບລ່ອງເຮືອລົງມາຈົນເຖິງທ່າເຮືອເມ ນະຄອນຫຼວງພະບາງ ໃນວັນທີ 28 ເດືອນພຶສຈິກາ ປີ 2003. ພະພຸດທະຮູບດັ່ງກ່າວນີ້ຊົງປະທັບຢູ່ຄູ່ກັບພະປະທານ ປະດິດສະຖານໄວ້ທີ່ວັດພູຄວາຍໂພຄາຣາມ ນະຄອນຫຼວງພະບາງ. ຈາກນັ້ນ 3 ເດືອນຕໍ່ມາ, ມີພຸດທະສາສະນິກະຊົນຊາວພະມ້າໄດ້ມາພົບເຫັນ, ເກີດມີຄວາມເຫຼື້ອມໃສສັດທາໃນພະພຸດທະຮູບອົງນີ້ເປັນຢ່າງຍິ່ງ, ຈຶ່ງໄດ້ນຳຜາສາດທອງໜຶ່ງຫຼັງມາຖວາຍໃຫ້ ແລະ ບອກວ່າ ພະນີ້ແມ່ນພະອຸປະຄຸດ, ຊາວພະມ້ານັບຖື ແລະ ຖືວ່າສັກສິດຫຼາຍ, ເພາະສາມາດດົນບັນດານຂໍຟ້າຂໍຝົນໄດ້. ແລະ ເມື່ອເຖິງເດືອນ 8 ແຕ່ລະປີຈະມີການສ່ຽງຖວາຍ ຄືເອົາໃສ່ແພແລ້ວໄຫຼໄປຕາມລຳແມ່ນ້ຳຂອງ. ຜູ້ຢູ່ທາງໃຕ້ຈະຄອຍຕ້ອນເອົາ. ແຕ່ກໍໜ້າແປກປະຫຼາດ ທີ່ພະພຸດທະຮູບອົງນີ້ໄຫຼຈາກປະເທດພະມ້າ ຜ່ານເຂດຊາຍແດນສາມຫຼ່ຽມທອງຄຳ ໄທ, ລາວ ແລະ ພະມ້າ, ຜ່ານຊາຍແດນລາວເມືອງເມິງ, ເມືອງຕົ້ນເຜິ້ງ, ເມືອງຫ້ວຍຊາຍແຂວງບໍ່ແກ້ວ, ປາກທາແຂວງຫຼວງນ້ຳທາ, ປາກແບງແຂວງອຸດົມໄຊ, ສຸດທ້າຍມາພົບທີ່ຄົກຟານໂຕນ ເໜືອປາກງື່ມ, ໃຕ້ບ້ານຄົກສູດ, ແມ່ນ້ຳຂອງຝັ່ງຊ້າຍ. ຈຶ່ງສັນນິຖານໄດ້ວ່າ ພະພຸດທະຮູບອົງນີ້ຄົງເປັ່ງລັດສະໝີສາດຕະຍານເຫັນໄດ້ວ່າ ຂະບວນເຮືອຈາກນະຄອນຫຼວງຊຽງທອງ, ຫຼວງພະບາງ, ຊຶ່ງນຳໂດຍພະຈິນນະທຳໂມພິກຂຸ ຈະເມືອອັນເຊີນພະປະທານທີ່ເມືອງຊຽງຂອງມາຍັງນະຄອນຊຽງທອງ ຫຼວງພະບາງ. ພະອົງຈຶ່ງເນລະມິດທຸດົງລົງມາຕາມສາຍນ້ຳຂອງ ແລ້ວມາປາກົດຕົວປະທັບຢູ່ທ່ານ້ຳຄົກຟານໂຕນ ເພື່ອລໍຖ້າຂະບວນເຮືອມາຮັບພະອົງ ເພື່ອຮ່ວມຂະບວນເມືອແຫ່ຮັບເອົາອົງພະປະທານທີ່ເມືອງຊຽງຂອງນັ້ນເອງ. ພະຈິນນະທຳໂມພິກຂຸ ຈັນທະລິນ ໄດ້ໃຫ້ຊື່ພະອຸປະຄຸດ ຫຼື ພະບົວເຂັມຂອງພະມ້ານີ້ວ່າ ພະພາລະຕະເຖລະ. ປັດຈຸບັນໄດ້ປະດິດສະຖານຢູ່ຄູ່ພະປະທານທີ່ວັດພູຄວາຍໂພຄາຣາມ ນະຄອນຫຼວງພະບາງ ຈົນເທົ່າທຸກວັນນີ້. ພຸດທະສາສະນິກະຊົນຈະມາກາບໄຫວ້ຂໍພອນຈາກພະອົງໄດ້ທຸກວັນເວລາ. ພະມະຫາອຸປະຄຸດເປັນພະອໍລະຫັນ ແລະ ເປັນໜຶ່ງໃນຈຳນວນທັງໝົດ 1250 ຮູບ ທີ່ໄດ້ຮັບການອຸປະຊາຈາກອົງສົມເດັດສຳມາສຳພຸດທະເຈົ້າ. ພະອົງມີພະມະຫາອິດທິລິດ ສາມາດດົນບັນດານໂຊກລາບວາດສະໜາ, ສ້າງຄວາມສຸກ, ສ້າງຄວາມເປັນສິລິມົງຄົນໃຫ້ກັບຊີວິດໄດ້. ວັນມາຄະບູຊາເປັນວັນສຳຄັນ, ເປັນວັນພະວັນແລກປະຈຳປີ, ເປັນວັນທີ່ອົງສົມເດັດສຳມາສຳພຸດທະເຈົ້າໄດ້ສະແດງໂອວາດປາຕິໂມກໃຫ້ພະພິກຂຸ ທີ່ເປັນພະອໍລະຫັນທັງໝົດຈຳນວນ 1250 ຮູບ. ເປັນຫົວໃຈສຳຄັນຂອງພຸດທະສາສະໜາ ເພື່ອນຳອອກໄປເຜີຍແຜ່ສັ່ງສອນມວນມະນຸດພຸດທະສາສະນິກະຊົນ ບັນດົນໃຈໃນສາມຂໍ້ຄື ໜຶ່ງ ບໍ່ໃຫ້ທຳຄວາມຊົ່ວທັງປວງ, ສອງ ຊ່ວງເສັງກັນທຳຄວາມດີໃຫ້ສະໜິດ, ສາມ ຊຳລະຈິດໃຫ້ບໍລິສຸດ. ໃນວັນມາຄະບູຊານີ້ ພະມະຫາອຸປະຄຸດ ພະອົງໄດ້ສະເດັດອອກຈາກການເຊົາຍານສະມາບັດຈຳພັນສາໃຕ້ສະບືທະເລ, ເນລະມິດແປງຮ່າງເປັນສາມະເນນນ້ອຍຂຶ້ນມາໂຜດສັດໂລກທັງຫຼາຍ ໃນທ່ຽງຄືນວັນອັງຄານຕໍ່ກັບວັນພຸດ. ພຸດທະສາສະນິກະຊົນຊາວເໜືອ ຜູ້ມີສັດທາຄວາມເຊື່ອໃນພະອົງ ໄດ້ພາກັນທຳບຸນຕັກບາດໃນຕອນທ່ຽງຄືນຂອງວັນອັງຄານຕໍ່ກັບວັນພຸດນີ້ທຸກໆປີ ເປັນທຳມະບູຊາ ປະຕິບັດສືບທອດກັນມາຕາມປະເພນີຮີດຄອງຂອງຊາວລ້ານນາແຕ່ຄັ້ງອະດີດ ແລະ ຖືເອົາວັນມາຄະບູຊານີ້ເປັນວັນເປັ່ງພຸດ. ສ່ວນຄຳວ່າເປັ່ງພຸດ ເປັນພາສາຊາວລ້ານນາ. ເປັ່ງ ໝາຍເຖິງຄືນພະຈັນເປັ່ງລັດສະໝີເຕັມດວງ ຄືຄືນເດືອນເພັນ. ຄຳວ່າພຸດ ໝາຍເຖິງກົງກັບວັນພຸດ, ຈຶ່ງເອີ້ນວ່າວັນເປັ່ງພຸດ. ແລະ ກໍເຊື່ອກັນວ່າ ໃຜກໍຕາມທີ່ໄດ້ຕັກບາດກັບພະມະຫາອຸປະຄຸດໃນວັນເປັ່ງພຸດນີ້ແລ້ວ ຈະເປັນຜູ້ມີບຸນ, ມີໂຊກລາບວາສະໜາ, ລ່ຳລວຍເງິນທອງ, ປະສົບຄວາມສຳເລັດ, ສ້າງຄວາມເປັນສິລິມົງຄົນໃຫ້ແກ່ຊີວິດຕົນເອງ ແລະ ຄອບຄົວຢ່າງທີ່ສຸດ. ປາຕິຫານຈະມີຈິງ ຂຶ້ນຢູ່ກັບຄວາມເຊື່ອ ແລະ ຄວາມມີສັດທາ. ບໍ່ເຊື່ອກໍບໍ່ຄວນປະໝາດ, ຢ່າຂາດສະຕິ, ມີສະມາທິ. ຈົ່ງກະທຳການທັງປວງດ້ວຍປັນຍາ. ທຳມະກໍຄືປັນຍາ. ສະນັ້ນ ຜູ້ທີ່ມີທຳມະກໍຄືບັນດິດຜູ້ປະເສີດທີ່ເລີດດ້ວຍປັນຍານັ້ນເອງ. ຂໍຂອບໃຈທຸກທ່ານທີ່ຕິດຕາມຮັບຊົມ. ສະບາຍດີພີ່ນ້ອງລາວ.